ເປັນຫຍັງທ່ານຈຶ່ງສ້າງຮີຄວດໂຍເຍລ? ດີ, ຂ້ອຍຈະບອກເຈົ້າເລື່ອງນີ້. ຕະຫຼອດຊີວິດຂອງຂ້ອຍ, ຂ້ອຍມັກການທ່ອງທ່ຽວຫຼາຍ. ສະນັ້ນ, ຂ້ອຍເກີດຢູ່ອິດສະຣາເອນ, ຍ້າຍໄປການາດາຕອນຂ້ອຍອາຍຸໄດ້ 7 ປີ. ແຕ່ໜ້າເສຍດາຍ, ພໍ່ແມ່ຂອງຂ້ອຍບໍ່ໄດ້ພາພວກເຮົາໄປພັກຜ່ອນຫຼາຍເທື່ອ ແລະ ໝູ່ຂອງຂ້ອຍຫຼາຍຄົນກໍໄດ້ພາພວກເຮົາໄປໃນລະດູຮ້ອນ. ໂອ້, ພວກເຮົາຈະໄປເມັກຊິໂກ, ພວກເຮົາຈະໄປທີ່ນີ້ ຫຼື ທີ່ນັ້ນ. ສະນັ້ນມັນກໍບໍ່ແມ່ນຄວາມອິດສາສະເໝີ, ແຕ່ຄື, ຂ້ອຍຫວັງວ່າຂ້ອຍສາມາດໄປເຮັດຫຍັງໄດ້. ສະນັ້ນເມື່ອຂ້ອຍໄດ້ເດີນທາງຫຼັງຈາກຄັ້ງທຳອິດນັ້ນ, ຂ້ອຍມີອາຍຸ 16 ປີ ແລະ ໄດ້ໄປສະຫະລັດ. ແລະ ຫຼັງຈາກນັ້ນ, ຫຼັງຈາກຂ້ອຍໄປຮຽນມະຫາວິທະຍາໄລ, ຂ້ອຍໄດ້ໄປຮຽນຢູ່ປະເທດໂດເມນີເປັນເວລາ 6 ເດືອນ. ແລະ ນັ້ນກໍເປັນການເລີ່ມຕົ້ນຄວາມມັກອັນໃຫຍ່ຫຼວງຂອງຂ້ອຍໃນການເດີນທາງ ແລະ ການສຳຫຼວດ ແລະ ການສ້າງປະສົບການຕ່າງໆ. ສະນັ້ນຫຼັງຈາກໂດເມນີ, ຂ້ອຍໄດ້ຍ້າຍໄປນິເຢ. ຂ້ອຍໄດ້ຍ້າຍກັບຄືນໄປການາດາ. ຫຼັງຈາກນັ້ນຂ້ອຍໄດ້ຍ້າຍໄປປະເທດປານາມາ. ຂ້ອຍໄດ້ເລີ່ມຕົ້ນທຸລະກິດອະສັງຫາລິມະຊັບຢູ່ທີ່ນັ້ນ. ມັນເປັນວັດທະນະທຳໃໝ່ທັງໝົດ, ໜ້າສົນໃຈຫຼາຍ, ໜ້າສົນໃຈຫຼາຍ. ແລະ ຫຼັງຈາກນັ້ນຂ້ອຍໄດ້ຕັດສິນໃຈຍ້າຍໄປຢູ່ສະຫະລັດອາເມລິກາ. ສະນັ້ນຂ້ອຍຈຶ່ງຍ້າຍໄປນິເຢ. ແລະ ມີຫຼາຍສິ່ງຫຼາຍຢ່າງທີ່ແຕກຕ່າງກັນທີ່ເກີດຂຶ້ນລະຫວ່າງນັ້ນ. ແຕ່ເມື່ອຂ້ອຍຕັດສິນໃຈເລືອກບໍລິການ ຫຼື ສະມາຊິກທີ່ຂ້ອຍຢາກເຮັດ, ການເດີນທາງແມ່ນດີເລີດ ເພາະວ່າມີສອງເຫດຜົນຫຼັກ. ອັນທຳອິດແມ່ນຄວາມມັກຂອງຂ້ອຍເອງ. ເພາະຂ້ອຍເຊື່ອແທ້ວ່າ ຖ້າເຈົ້າຈະເຮັດບາງສິ່ງບາງຢ່າງ ແລະ ຕື່ນນອນທຸກເຊົ້າ, ເຈົ້າຕ້ອງມີຄວາມກະຕືລືລົ້ນໃນມັນ. ເຈົ້າບໍ່ສາມາດມີຄວາມກະຕືລືລົ້ນໃນການເຮັດທຸລະກິດໄດ້ເທົ່ານັ້ນ. ຂ້ອຍເຊື່ອແນວນັ້ນ. ຢ່າງນ້ອຍກໍສຳລັບຂ້ອຍ. ສະນັ້ນ, ການເດີນທາງສຳລັບຂ້ອຍແມ່ນສິ່ງທີ່ຂ້ອຍມັກ. ແລະ ຫຼັງຈາກນັ້ນກໍມີໂອກາດທີ່ຈະເດີນທາງ. ນີ້ແມ່ນອຸດສາຫະກຳທົ່ວໂລກທີ່ກຳລັງເຕີບໂຕຢ່າງບ້າຄັ່ງ. ເຈົ້າຮູ້ບໍ່, ເດັກນ້ອຍໃນທຸກມື້ນີ້, ເມື່ອຂ້ອຍເວົ້າວ່າເດັກນ້ອຍ, ຄົນໃນປີ 1920, ເຂົາເຈົ້າໄດ້ໄປ 10 ປະເທດແລ້ວ. ລູກຂອງຂ້ອຍເອງໄດ້ໄປ 15 ປະເທດເມື່ອທຽບກັບຊີວິດຂອງຂ້ອຍເອງ. ດັ່ງນັ້ນການທ່ອງທ່ຽວຈຶ່ງເຕີບໃຫຍ່ຂະຫຍາຍຕົວ. ມັນເປັນອຸດສາຫະກຳຫຼາຍພັນລ້ານໂດລາ ແລະ ການນຳເອົາຮູບແບບສະມາຊິກມາສູ່ການເດີນທາງແມ່ນສິ່ງທີ່ບໍ່ມີໃຜເຮັດໃນຂອບເຂດໃຫຍ່ໃນທົ່ວໂລກ. ນັ້ນແມ່ນສິ່ງທີ່ນຳໄປສູ່ການຕັດສິນໃຈ. ທ່ານສາມາດອະທິບາຍດ້ວຍປະໂຫຍກໜຶ່ງ ຫຼື ສອງປະໂຫຍກວ່າ ນິໂຄລ ເວເນລ ແມ່ນຫຍັງໄດ້ບໍ່? ຂ້ອຍຈະໃຫ້ເຈົ້າປະໂຫຍກໜຶ່ງ. ຂ້ອຍຈະລອງເບິ່ງ. ນັ້ນແມ່ນປະໂຫຍກທຳອິດຂອງຂ້ອຍ. ສະນັ້ນ ນິໂຄລ ເວເນລ ແມ່ນໂຮ. ມັນເປັນເຄື່ອງຈັກຈອງການເດີນທາງ. ມັນເປັນແພລດຟອມການຈອງບ່ອນທີ່ທ່ານມີລາຄາໂຮງແຮມ, ຖ້ຽວບິນ, ການລ່ອງເຮືອ ແລະ ການເຊົ່າລົດທີ່ໜ້າອັດສະຈັນ. ພວກເຮົາຍັງມີສູນການຄ້າທີ່ຝັງຢູ່ນຳ. ແຕ່ແທນທີ່ຈະເປັນຮູບແບບແບບດັ້ງເດີມ, ມັນເປັນຮູບແບບທີ່ອີງໃສ່ສະມາຊິກ. ສະນັ້ນ, ທ່ານຕ້ອງເປັນສະມາຊິກເພື່ອເຂົ້າເຖິງມັນ, ແລະ ດ້ວຍເຫດນີ້, ທ່ານມີສິດທິພິເສດໃນການເຂົ້າເຖິງຂໍ້ຕົກລົງພາຍໃນເຫຼົ່ານີ້. ເປັນຫຍັງເຈົ້າຈຶ່ງເຊື່ອໃນຮູບແບບນີ້? ດີ, ຂ້ອຍຄິດວ່າ, ກ່ອນອື່ນໝົດ, ຮູບແບບການເປັນສະມາຊິກແມ່ນບ່ອນທີ່ຫຼາຍອຸດສາຫະກຳກຳລັງໄປ. ຖ້າທ່ານເບິ່ງບໍລິສັດຄື ໂມມາບາເທຮີ, ຂ້ອຍບໍ່ແນ່ໃຈວ່າ ໂມມາບາເທຮີ ເຄີຍຢູ່ໃນເອີຣົບຫຼືບໍ່, ມັນເປັນເລື່ອງໃຫຍ່ໃນສະຫະລັດ. ມັນແມ່ນວິທີທີ່ຄົນເຊົ່າໜັງ. ເມື່ອເຮືອງເຮງມາຮອດ, ພວກເຂົາໄດ້ນຳເອົາຮູບແບບສະມາຊິກມາໃຊ້ ແລະ ໂມມາບາເທຮີ ກໍລົ້ມລະລາຍໂດຍພື້ນຖານແລ້ວ. ເຈົ້າເບິ່ງບໍລິສັດເຊັ່ນ ໂຍເນ. ພວກເຂົາເຄີຍຊື້ຊີດີ, ພວກເຂົາເຄີຍຊື້ເທບຄາເຊັດໃນສະໄໝກ່ອນ. ດຽວນີ້ທ່ານມີຢູເຣແລ້ວ. ສະນັ້ນເປັນຫຍັງຈຶ່ງບໍ່ກັບການເດີນທາງ? ມັນເປັນແນວຄວາມຄິດດຽວກັນກັບທີ່ມີຮູບແບບສະມາຊິກ, ແຕ່ພວກເຂົາກຳລັງສົ່ງມອບມູນຄ່າທີ່ບໍ່ໜ້າເຊື່ອ, ມູນຄ່າຢ່າງຕໍ່ເນື່ອງສຳລັບລາຄາປະຈຳເດືອນທີ່ຜູ້ຄົນຈ່າຍ. ຈຸດແຂງທີ່ສຸດຂອງການໂຄສະນາການທ່ອງທ່ຽວແມ່ນຫຍັງ? ຂ້ອຍຈະເວົ້າວ່າຈຸດແຂງທີ່ໃຫຍ່ທີ່ສຸດແມ່ນຂ້ອຍຈະໃຫ້ສອງ ເພາະວ່າພວກມັນແຂງແຮງເທົ່າທຽມກັນ. ສະນັ້ນ, ແນ່ນອນ, ອັນທຳອິດແມ່ນຄຸນຄ່າທີ່ພວກເຮົາມອບໃຫ້ຜູ້ຄົນດ້ວຍການປະຢັດ ແລະ ຄວາມຫຼາກຫຼາຍການເລືອກຂອງຜະລິດຕະພັນທີ່ພວກເຮົາມີຢູ່ທົ່ວທຸກມຸມໂລກ. ແຕ່ຂ້ອຍຢາກເວົ້າວ່າຊຸມຊົນທີ່ຖືກສ້າງຂຶ້ນມານັ້ນມີຄວາມສຳຄັນບໍ່ແພ້ກັນ, ເພາະວ່າພວກເຮົາມີການເດີນທາງເປັນກຸ່ມທີ່ພວກເຮົາຈັດເຂົ້າກັນ. ພວກເຮົາເອີ້ນປະສົບການຊີວິດເຫຼົ່ານີ້ວ່າ, ເພາະວ່າມັນແມ່ນສິ່ງທີ່ມັນເປັນຢູ່ແທ້. ເຫຼົ່ານີ້ແມ່ນປະສົບການທີ່ຜູ້ຄົນຈື່ໄດ້ຕະຫຼອດຊີວິດຂອງເຂົາເຈົ້າ ແລະ ການເດີນທາງເປັນກຸ່ມຂອງເຂົາເຈົ້າ, ມີຕັ້ງແຕ່ 50 ຫາ 200 ຄົນໄປເປັນກຸ່ມ ແລະ ສ້າງຊ່ວງເວລາໃນຊີວິດຂອງເຂົາເຈົ້າຢ່າງແທ້ຈິງ. ແລະ ນີ້ແມ່ນຄວາມຜູກພັນອັນໃຫຍ່ຫຼວງທີ່ຜູ້ຄົນມີຕໍ່ນິວເວເຄເນລ ແລະ ເປັນເຫດຜົນໃຫຍ່ທີ່ຜູ້ຄົນຍັງຄົງເປັນສະມາຊິກຢູ່. ທ່ານສາມາດຍົກຕົວຢ່າງຂໍ້ສະເໜີທີ່ບ້າທີ່ສຸດທີ່ທ່ານສາມາດຊອກຫາໄດ້ໃນແພລດຟອມຂອງທ່ານໄດ້ບໍ່? ຂ້ອຍຄິດວ່າ, ເຈົ້າຮູ້ບໍ່, ຂ້ອຍຢາກເວົ້າວ່າພວກເຮົາມີທາງເລືອກຫຼາຍຢ່າງ. ຂໍໃຫ້ພວກເຮົາສຸມໃສ່ໂຮງແຮມ ເພາະວ່ານີ້ແມ່ນການຂາຍທີ່ໃຫຍ່ທີ່ສຸດຂອງພວກເຮົາ. ແລະ ຂ້ອຍຈະຍົກຕົວຢ່າງໜຶ່ງໃຫ້ເຈົ້າ. ພວກເຮົາມີຄົນຈຳນວນໜຶ່ງທີ່ຕັດສິນໃຈເດີນທາງເປັນກຸ່ມ. ພວກເຂົາໄດ້ຈອງແຍກຕ່າງຫາກ. ພວກເຂົາຕັດສິນໃຈໄປເມືອງດູໄບ. ນີ້ແມ່ນເດືອນກັນຍາ, ເຊິ່ງເປັນເວລາທີ່ດີໃນເມືອງດູໄບ. ແລະ ຕົວຈິງແລ້ວ, ໂຮງແຮມ, ລາຄາປົກກະຕິແມ່ນປະມານ 250 ໂດລາ, ແລະ ພວກເຂົາຈ່າຍປະມານ 90 ໂດລາຕໍ່ຄືນ. ສະນັ້ນ, ນັ້ນແມ່ນສາມຄືນ. ສະນັ້ນ, ນີ້ແມ່ນຕົວຢ່າງຂອງປະມານ 60 65 ເປີເຊັນ. ນີ້ແມ່ນລະດູການທ່ອງທ່ຽວທີ່ເມືອງດູໄບ, ຕະຫຼາດຮ້ອນ, ແລະ ນີ້ແມ່ນຕະຫຼອດເວລາ. ມັນເປັນໄປໄດ້ແນວໃດແທ້? ດີ, ສະນັ້ນສິ່ງທີ່ພວກເຮົາເຮັດແມ່ນຮູບແບບແບບດັ້ງເດີມ ຄືທ່ານມີຄົນເຂົ້າໄປໃນເວັບໄຊ. ພວກເຂົາເຫັນຫ້ອງໜຶ່ງ, ສົມມຸດວ່າມັນເປັນຊື່ໂຮງແຮມທີ່ມີຊື່ສຽງ, ແລະ ອັດຕາເຫຼົ່ານັ້ນແມ່ນຖືກກຳນົດໂດຍຊື່ໂຮງແຮມ. ແລະ ນັ້ນແມ່ນອັດຕາ. ມັນຄືກັບເວລາທີ່ເຈົ້າໄປຮ້ານ ແລະ ເຈົ້າຢາກຊື້ກະເປົາຈາກ Hitex, ລາຄາກໍຄືລາຄາ. ບໍ່ວ່າທ່ານຈະໄປຮ້ານໃດກໍບໍ່ສຳຄັນ. ປັດຈຸບັນ, ເນື່ອງຈາກວ່າພວກເຮົາເປັນກຸ່ມປິດ, ພວກເຮົາເປັນກຸ່ມສະມາຊິກສ່ວນຕົວ, ພວກເຮົາສາມາດສະເໜີລາຄາທີ່ແຂ່ງຂັນໄດ້ນອກເໜືອໄປຈາກສິ່ງທີ່ໂຮງແຮມສະເໜີໃຫ້. ສະນັ້ນ, ແທນທີ່ຈະເຮັດໃຫ້ສ່ວນຫຼຸດນັ້ນຢູ່ໃນຂອບ, ພວກເຮົາຈຶ່ງຖ່າຍທອດເງິນຝາກປະຢັດເຫຼົ່ານັ້ນໄປໃຫ້ສະມາຊິກ. ເປັນຫຍັງທ່ານຄິດວ່າມັນຈຶ່ງສຳຄັນທີ່ຈະສະເໜີທາງເລືອກອື່ນແທນທາງເລືອກການທ່ອງທ່ຽວອື່ນໃນຕະຫຼາດ? ດີ, ຂ້ອຍຄິດວ່າ, ຄືກັບອີກຄັ້ງ, ຂ້ອຍໄດ້ແຕ່ຕ້ອງການທ່ອງທ່ຽວທີ່ກໍ່ກວນ. ປ່ຽນແທນວິທີການເຮັດສິ່ງຕ່າງຕາມປົກກະຕິ ແລະ ນຳເອົາຮູບແບບສະມາຊິກ ແລະ ນຳເອົາຮູບແບບປະສົບການມາໃຊ້. ສະນັ້ນ, ຂ້ອຍເຊື່ອໃນທຸກສິ່ງທີ່ເຈົ້າເຮັດ, ບໍ່ວ່າຈະເປັນທຸລະກິດການທ່ອງທ່ຽວ, ບໍ່ວ່າຈະເປັນທຸລະກິດຂາຍສົ່ງ, ບໍ່ວ່າເຈົ້າຈະເຮັດຫຍັງກໍຕາມ, ຖ້າເຈົ້າຈະເຮັດມັນ, ຈົ່ງປະດິດສ້າງ, ພະຍາຍາມແຕກຕ່າງ, ພະຍາຍາມພັດທະນາອຸດສາຫະກຳ, ແລະ ນັ້ນແມ່ນສິ່ງທີ່ພວກເຮົາກຳລັງເຮັດຢູ່ທີ່ນີ້. ວິໄສທັດຂອງເຈົ້າສຳລັບອະນາຄົດແມ່ນຫຍັງ? ສຳລັບຂ້ອຍ, ວິໄສທັດແມ່ນງ່າຍດາຍຫຼາຍ. ມັນພຽງແຕ່ເພື່ອນຳເອົາສິ່ງນີ້ໄປສູ່ຜູ້ຄົນຫຼາຍເທົ່າທີ່ຈະຫຼາຍໄດ້ທົ່ວໂລກເທົ່າທີ່ພວກເຮົາສາມາດເຮັດໄດ້. ບໍ່ມີຫຍັງເຮັດໃຫ້ຂ້ອຍມີຄວາມສຸກຫຼາຍຂຶ້ນເມື່ອຂ້ອຍເຂົ້າໄປໃນເຟສບຸກ ແລະ ອິນສະຕາແກຣມຂອງພວກເຮົາ ແລະ ມີຄົນຖືປ້າຍ IKE ແລະ ເທບເວເຍມ ແລະ ປ້າຍທີ່ໂຄດໂຮເຮນເຢລ ແລະ ເລົ່າເລື່ອງລາວ ແລະ ປະຈັກພະຍານຕ່າງ ເຫັນໃບໜ້າທີ່ມີຄວາມສຸກເຫຼົ່ານັ້ນ, ບ່ອນທີ່ຊີວິດຂອງພວກເຂົາໄດ້ປ່ຽນແປງຢ່າງແທ້ຈິງ. ແລະ ຂ້ອຍຈະຍົກຕົວຢ່າງໃຫ້ເຈົ້າ. ເມື່ອພວກເຮົາມີກິດຈະກຳ ແລະ ກອງປະຊຸມຕ່າງໆ, ຫຼາຍຄັ້ງທີ່ຄົນເຮົາມາຫາຂ້ອຍ ແລະ ເວົ້າວ່າ, ໂຢນີ, ຂອບໃຈ, ເຈົ້າໄດ້ປ່ຽນແປງຊີວິດຂ້ອຍ. ແລະ ຂ້ອຍເວົ້າວ່າ, ແນວໃດ? ແລະ ພຽງແຕ່ໃຫ້ພວກເຂົາມີຄວາມສາມາດໃນການເດີນທາງ, ເປີດທາງເລືອກເຫຼົ່ານີ້, ເປີດຄວາມເປັນໄປໄດ້ທີ່ວ່າມີການເດີນທາງເປັນກຸ່ມເກີດຂຶ້ນ, ແລະ ມັນແມ່ນຂໍ້ສະເໜີ ແລະ ຂໍ້ສະເໜີທີ່ໜ້າອັດສະຈັນທີ່ຜູ້ຄົນສາມາດໄປທີ່ນັ້ນໄດ້. ພວກເຮົາມີໜຶ່ງໃນນັ້ນ. ຂ້ອຍຢາກເຫັນຫຼາຍລ້ານອັນນັ້ນ. ນັ້ນແມ່ນວິໄສທັດຂອງຂ້ອຍ. ຍຸດທະສາດຂອງທ່ານໃນການຈັດຕັ້ງປະຕິບັດວິໄສທັດຂອງທ່ານແມ່ນຫຍັງ? ດີ, ຍຸດທະສາດແມ່ນສືບຕໍ່ເຮັດໃນສິ່ງທີ່ພວກເຮົາກຳລັງເຮັດຢູ່. ສະນັ້ນພວກເຮົາມີທີມທີ່ເຂັ້ມແຂງຫຼາຍ. ເຄືອຂ່າຍຂອງບໍລິສັດໃນເຄືອທີ່ສົ່ງເສີມຍີ່ຫໍ້ຂໍ້ໄດ້ປຽບດ້ານການທ່ອງທ່ຽວ. ຂ້ອຍຈະຍົກຕົວຢ່າງໜຶ່ງທີ່ບໍ່ດົນມານີ້ເກີດຂຶ້ນໃນແງ່ຂອງສື່ສັງຄົມໃໝ່ທີ່ມີຢູ່. ງ່າຍເລີຍ, ມີຄົນທີ່ກຳລັງໃຊ້ແພລດຟອມຕ່າງເຊັ່ນ Yahoo ທີ່ສະແດງການສາທິດງ່າຍທີ່ມີວິດີໂອ 20 ວິນາທີ, ເຊິ່ງເຮັດໃຫ້ມີຜູ້ປ່ຽນໃຈເຫຼື້ອມໃສຫຼາຍຮ້ອຍຄົນຕໍ່ເດືອນ. ສະນັ້ນສິ່ງສຳຄັນແມ່ນພຽງແຕ່ການສຳຜັດ. ຂ້ອຍເຊື່ອວ່າພວກເຮົາຈຳເປັນຕ້ອງສືບຕໍ່ກົດດັນ ແລະ ເປີດເຜີຍໃຫ້ຜູ້ຄົນຮັບຮູ້ເຖິງຂໍ້ສະເໜີດັ່ງກ່າວ. ແລະ ນັ້ນແມ່ນເຫດຜົນທີ່ຂ້ອຍມາຢູ່ທີ່ນີ້ໃນຕອນນີ້. ນັ້ນແມ່ນເຫດຜົນທີ່ພວກເຮົາສືບຕໍ່ເຮັດໃນສິ່ງທີ່ພວກເຮົາເຮັດ. ແລະ ພວກເຮົາຫວັງວ່າຈະສືບຕໍ່ເສັ້ນທາງດັ່ງກ່າວ. ມີຄວາມຝັນຫຍັງທີ່ເຈົ້າຢາກແບ່ງປັນບໍ່? ສຳລັບຂ້ອຍ, ຄວາມຝັນທີ່ແທ້ຈິງແມ່ນການສ້າງຍີ່ຫໍ້ທີ່ປະສົບຜົນສຳເລັດ, ເປັນຍີ່ຫໍ້ທີ່ເປັນທີ່ຮູ້ຈັກທົ່ວໂລກ ແລະ ສ້າງທຸລະກິດມໍລະດົກ. ເຈົ້າຮູ້ບໍ່, ພວກເຮົາມີອາຍຸໄດ້ 10 ປີແລ້ວ, ແລະ ຂ້ອຍຢາກຢູ່ທີ່ນີ້ອີກ 20, 30 ແລະ 40 ປີຕໍ່ໜ້າ. ມັນແມ່ນເພື່ອສ້າງມໍລະດົກທີ່ຍືນຍົງ, ທຸລະກິດທີ່ຍືນຍົງທີ່ຈະສ້າງຜົນກະທົບ. Thank you, Yoni. Thank you for your time. Thank you. Thank you very much. Thank you. Fantastic. Thanks so much. I did, yes. It was nice. It was fun. Yeah, yeah, look, it's fun talking about it, you know?